ປັດຈຸບັນນີ້ທາງຊາວເມືອງດາກຈຶງໄດ້ມີການເລີ່ມດຳນາປີຢ່າງເປັນຂະບວນການຟົດຟື້ນ ພາຍຫຼັງທີ່ຟ້າຝົນອຳນວຍເຮັດໃຫ້ຊາວກະສິກອນໄດ້ພ້ອມກັນສຸມໃສ່ດຳນາແຕ່ຫົວປີ. ນີ້ແມ່ນພາບບັນຍາກາດຂອງປະຊາຊົນຊາວເມືອງດາກຈຶງ ແຂວງເຊກອງ ພ້ອມກັນສຸມໃສ່ໃນການດຳນາປີຂອງຕົນດ້ວຍຄວາມຫ້າວຫັນ ແລະ ເປັນຂະບວນການຟົດຟື້ນ. ມີທັງເດັກນ້ອຍລູກຫຼານປະຊາຊົນກໍຊ່ວຍມາດຳນາຊ່ວຍພໍ່ແມ່ດ້ວຍຄວາມດຸໝັ່ນ. ສຳລັບປີນີ້ຝົນຕົກດີ, ດິນຟ້າອຳນວຍເຮັດໃຫ້ຊາວກະສິກອນໄດ້ດຳນາແຕ່ຫົວປີ ເພື່ອຮັບປະກັນການຜະລິດສະບຽງອາຫານໃຫ້ພຽງພໍ. ເຊິ່ງປີນີ້ຄາດວ່າເຂົ້ານາຈະງາມ ແລະ ໄດ້ຮັບຜົນຜະລິດຫຼາຍ ເນື່ອງຈາກຝົນຕົກດີ, ນ້ຳພຽງພໍ, ເຮັດໃຫ້ຊາວນາຫຼາຍຄົນມີຄວາມດີໃຈທີ່ໄດ້ດຳນາແຕ່ຫົວປີ. ສຳລັບເມືອງດາກຈຶງໃນປີຜ່ານມາ, ການປູກເຂົ້າແມ່ນຕອບສະໜອງການບໍລິໂພກພາຍໃນ, ສ່ວນສິນຄ້າສົ່ງອອກແມ່ນແປ້ງມັນຕົ້ນ, ມັນຕົ້ນແຫ້ງ, ແຮ່ບົກຊິດ ແລະ ກາເຟຈຳນວນໜຶ່ງ. ສິນຄ້ານຳເຂົ້າມີເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນ, ກົນຈັກຮັບໃຊ້ການກໍ່ສ້າງພື້ນຖານໂຄງລ່າງ ແລະ ອື່ນໆ. ການເກັບລາຍຮັບປະຕິບັດໄດ້ລື່ນແຜນການ 69%. ສຳລັບເຂດຈຸດສຸມພັດທະນາ ບ້ານດາກມວນປະກອບມີສາມບ້ານຂຶ້ນກັບ ຄື ບ້ານດາກມວນ, ບ້ານດາກຕາອອກນ້ອຍ, ບ້ານງອນດອນ, ເຊິ່ງມີເນື້ອທີ່ສ່ວນໃຫຍ່ເປັນເຂດພູດອຍພູສູງກວມ 95%, ມີສະພາບອາກາດໜາວເຢັນ, ຝົນຕົກເກືອບຕະຫຼອດປີ, ມີ 260 ຄອບຄົວ, ໃນນັ້ນຄອບຄົວພົ້ນທຸກກວມ 95%, ມີພົນລະເມືອງທັງໝົດ 1,253 ຄົນ, ມີສີ່ຊົນເຜົ່າຄື ເຜົ່າຕຣຽງ, ເຜົ່າກະຕູ, ເຜົ່າແຢະ ແລະ ເຜົ່າລາວ. ອາຊີບຫຼັກຂອງປະຊາຊົນແມ່ນປູກຝັງລ້ຽງສັດ, ເຊິ່ງມີງົວ 200 ກວ່າໂຕ, ຄວາຍ 170 ໂຕ, ໝູ, ແບ້ ແລະ ສັດປີກ 300 ກວ່າໂຕ ແລະ ໜອງປາຈຳນວນ 31 ໜອງ.